ສະຫວັດດີຄັບ ສະບາຍດີພໍ່ແມ່ພີ່ນ້ອງ FC ທຸກຄົນທຸກທ່ານ. ມື້ນີ້ກໍຄືຊິຮູ້ຈັກກັນຢູ່ເນາະ. ມື້ນີ້ບ່າວບັງມາເຮືອນບ່າວສວນເດີພໍ່ແມ່ພີ່ນ້ອງ ບ່າວສວນ ແລ້ວກະສາວນ້ອຍເນາະ. ມື້ນີ້ຊິພາມາເບິ່ງເຮືອນຊານບ້ານຊ່ອງເພິ່ນເຮັດແລ້ວແລ້ວໃດ ແອ້ມຝາແອ້ມແປ້ນຂຶ້ນຈົບເຈີແລ້ວເນາະ ເສີບານປະຕູເພິ່ນລຽບຮ້ອຍ ສຳເລັດໝົດແລ້ວ. ຫາກະໄດ້ເຮົາມາພໍ່ແມ່ພີ່ນ້ອງ ມາ ດຽວມາເບິ່ງນຳກັນບາດນີ້. ອັນນີ້ຈະເປັນເຮືອນຫຼັງເກົ່າເດີພໍ່ແມ່ພີ່ນ້ອງ ຫຼືວ່າກະຕ໊ອບຫຼັງເກົ່າ. ເບິ່ງຊິເພິ່ນພາກັນເຮັດເພິ່ນເລີຍອັນນີ້ນະ. ສະບາຍດີ ລອຍ ສະບາຍດີ. ແນ່ ເຈີເສງຢູ່ ເຈີເສງ. ຄືມີເຫັນຂົນເພິ່ນແລ້ວ ໝໍກິມບໍ່ຫັ້ນ. ເບິ່ງມາພີ້ແນ່ ມາເຮີອັນປ້າລຸງເຫັນໜ້າແນ່ລະວ່າ. ປ້າໂຕ ໂຕນີ້ແມ່ນວ່າເພິ່ນໄດ້ຍ້າຍແລ້ວພໍ່ແມ່ພີ່ນ້ອງ ເພິ່ນໄດ້ຍ້າຍແລ້ວເນາະ. ດັງໄຟບໍ່? ໂອ້ ດັງໄຟໜຶ້ງເຂົ້າບໍ່ນີ້? ຮະ ດັງໄຟເຮັດພຸ້ນເລີ. ນີ້ເດ້ ບ່ອນນີ້ກໍຄືຊິອັນນັ້ນແຫຼະເດ້ນີ້ເນາະ. ຝົນຕົກຝົນຫ່ຳແລ້ວເພິ່ນກໍຊິເຮັດເຮືອນໄຟບໍ່ ຖືວ່າແນວໃດເນາະ. ເຮີ້ຍ ນຸ່ງເສື້ອໜາວບໍ່? ສະແງດບໍ່? ກິມດັງໄຟນະ ກິມ ດັງໄຟໜຶ້ງເຂົ້າບໍ່? ນີ້ນັກຮຽນທີ່ດີ. ເອົາ ດັງໆ ດຽວຊິຖ່າຍຄລິບ. ແຕ່ລະມື້ໂຕໜຶ້ງເຂົ້າບໍ່? ຮະ? ໂອ້ ອັນນີ້ດັງໄວ້ຊື່. ໂອ້ ໜຶ້ງເລີຍບໍ່? ເປັນບໍ່ໜຶ້ງເຂົ້າກະ? ໂອ້ ເຖົ້າກິມກະດັງໄຟໜຶ້ງເຂົ້າເປັນເດ້ພໍ່ແມ່ພີ່ນ້ອງ. ອາຍຸຈັກປີກໍ? ຈື່ບໍ່? ຮອດແລ້ວ 10 ປີ ຮອດບໍ່? ມີຈື່ຊ້ຳ. ສະບາຍດີກ່ອນຕິ ນົບມືກ່ອນ. ສະບາຍດີ ບາດນີ້ ສະບາຍດີ. ນີ້ເຖົ້າກິມເພິ່ນຊິໜຶ້ງເຂົ້າເດີ. ມາເບິ່ງເດັກຍອດກະຕັນຍູ ພໍ່ແມ່ພີ່ນ້ອງ ເດັກນ້ອຍທີ່ວ່າ ຮູ້ຄວາມເນາະ ຮູ້ຄວາມ ໜຶ້ງເຂົ້າໜຶ້ງນ້ຳ ຊ່ອຍພໍ່ຊ່ອຍແມ່ເນາະ. ມື້ນີ້ໄດ້ໄປໂຮງຮຽນຢູ່ບໍ່ມື້ນີ້? ຝົນຕົກເນາະ ຝົນຕົກ ເພິ່ນບໍ່ໄດ້ໄປໂຮງຮຽນ ພໍ່ແມ່ພີ່ນ້ອງເນາະ ກໍເລີຍມາດັງໄຟ. ລຸກຢູ່ບໍ່ນີ້? ເອົາ ເຮັດໃຫ້ມັນລຸກ. ເອົາ ອ້າຍຊິເບິ່ງ ເອົາ ອ້າຍຊິເບິ່ງວ່າໂຕຊິດັງໄຟລຸກບໍ່? ອ້າຍຊິເບິ່ງວ່າໂຕໜຶ້ງເຂົ້າໜຶ້ງນ້ຳເຮັດແນວໃດແນ່ນະ. ວານນີ້ກໍໜຶ້ງບໍ່? ອໍ ຫາກໍໜຶ້ງມື້ນີ້. ອໍ ບາງມື້ເພິ່ນກໍຊ່ອຍແມ່ເນາະ. ໂອ້ ຖືວ່າຈົບ ຈົບ ຈົບ ຍອດກະຕັນຍູໄດ໋ ພໍ່ແມ່ພີ່ນ້ອງ ກະຕັນຍູມາກນະ. ເຖົ້າກິມດັງໄຟໜຶ້ງເຂົ້າ. ນີ້ ນ້ອງເຈົ້າເດ? ນ້ອງເຈົ້າໄປໃສ? ນ້ອງເຈົ້າເດ? ໂອ້ຍ ເຮືອນມີ ມາຕິ ມາສະບາຍດີກ່ອນຕິ. ສະບາຍດີ. ແນວນັ້ນນະວ່າ ສະບາຍດີ. ລະວັງເດີ ລະວັງພະລາດເດີນີ້ເດີ ຢ້ານພະລາດ. ໄປສອນຢູ່ບໍ່ນີ້? ໄດ້ຢູ່ບໍ່ໄປສອນ? ໂດຍ. ໂອ້ ໄດ້ຢູ່ເນາະ ພໍໄດ້ຢູ່ໄດ້ກິນແດ່ເພິ່ນກະ. ມາ ເຮົາມາເບິ່ງເຮືອນຫຼັງງາມໆຂອງເພິ່ນກ່ອນເດີ ບາດນີ້ເດີພີ່ນ້ອງ. ເພິ່ນຢູ່ເຮືອນຢູ່ຊານບໍ່ ຫຼືແນວໃດແຫຼະ? ຕິໂທ ງາມຫຼາຍພໍ່ແມ່ພີ່ນ້ອງ. ເພິ່ນຢູ່ເຮືອນຢູ່ຊານຢູ່ບໍ່? ອັນນີ້ເບິ່ງ ເບິ່ງ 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 ເຮົາໄປເບິ່ງກ່ອນດູ. ພຸ້ນ ໄດ້ຍິນສຽງແວ່ວໆ ປ້ອນອອກມາເບິ່ງດູ ມີຄົນຢູ່ບໍ່? ນີ້ຢູ່ໃນຢູ່ເດ້ພໍ່ແມ່ພີ່ນ້ອງ. ເບິ່ງ ເບິ່ງ ເຮົາໄປເບິ່ງກ່ອນຊະ ເຮົາໄປເບິ່ງທາງໃນກ່ອນເດີບາດນີ້. ນີ້ເດ້ພໍ່ແມ່ພີ່ນ້ອງ. ສະບາຍດີບ່າວສວນ. ຕໍ່ແສງແດດເດີ ແສງແດດ ແສງແດດ. ສະບາຍດີ. ໂດຍ ມື້ນີ້ເຮັດເພິ່ນລະເນາະ ມື້ນີ້ເນາະ. ທາສີ ຖົມດິນນະ. ໂອ້ ທາສີແລ້ວຖົມດິນ. ທາສີ. ຈັກມື້ແລ້ວ ຕັ້ງແຕ່ອັນແລ້ວ ເພິ່ນອັນເຮັດແລ້ວນີ້ ເຮົາກໍບໍ່ໄດ້ເຂົ້າມາເລີຍ. ສອງມື້ນີ້ນະ. ໂອ້ ສອງມື້ນີ້ ພໍ່ແມ່ພີ່ນ້ອງ ນີ້ ຫຼືວ່າສາມມື້. ອໍ ສອງມື້ນັ້ນແຫຼະ ສອງສາມມື້ປະມານນີ້ເນາະ. ນີ້ກໍຝົນຕົກຫຼາຍ. ຕົກ ດຽວນີ້ກໍຕົກ. ຝົນຕົກຄູ່ມື້ເນາະ ວ່າແລ້ວກໍ ຄູ່ມື້ອີ່ຫຼີເດ້ ສີ່ມື້ມື້ນີ້ແຫຼະ ສີ່ມື້ເລີຍນະ. ຝົນຕົກເຫຼັ້ນຕິດ ຝົນຕົກເຫຼັ້ນຕິດ ຕົກຕໍ່ເນື່ອງ ຕົກໜັກ ຕົກໜັກເລີຍ. ອັນນີ້ນີ້ເດ້ຊະ ມັນມີໄດ້ໂຫ່ບໍ່ ຫຼັງຄາ? ນີ້ບ່ອນດຽວນີ້ໂຫ່. ໂອ້ ບ່ອນດຽວໂຫ່ເນາະ. ແລ້ວກໍນີ້ນີ້ ມີຢູ່ບ່ອນໂຫ່ ບໍ່ທັນໄດ້ລົງຕົວນີ້. ອໍ ຮະ ບໍ່ແມ່ນດອກ. ອໍ ເປັນໂຫ່ ໂຫ່ໜ້ອຍໜຶ່ງເນາະ. ໂຫ່ ໂຫ່ໜ້ອຍໜຶ່ງ. ນີ້ເດ້ ໄວ້ພີ່ນ້ອງ. ບໍ່ແມ່ນ ຕົວນີ້ບໍ່ແມ່ນ ມັນຮົ່ວມາແຕ່ພີ້ ຮົ່ວມາແຕ່ພີ້ອັນນີ້. ອໍ ແບບຝົນພະເຮົາມາເນາະ. ຝົນພະເນາະ. ແມ່ນແລ້ວ ຝົນມາແຕ່ທາງພຸ້ນເດ້. ເດ້ ອໍ ນີ້ ບໍ່ແມ່ນ ຍັງບໍ່ແມ່ນ ເຫັນນ້ຳຖ້ວມ. ຖືວ່າສຳເລັດ ພໍ່ແມ່ພີ່ນ້ອງເອີຍ. ເພິ່ນເຮົາຢູ່ເຮົາອັນນີ້ແຫຼະເນາະ ນອນຊົນຝົນ ເພາະວ່າຝົນຕົກຄູ່ມື້ເດ້ ພໍ່ແມ່ພີ່ນ້ອງ. ຄັນມີເຮົາມານີ້ກະ ບ່າວສວນເພິ່ນກະເກັບສີ ທາສີເນາະ ທາສີອັນບານປະຕູ ພໍ່ແມ່ພີ່ນ້ອງ. ນີ້ໆໆ ສອງບ່ອນເນາະ. ເພິ່ນໄປອຸດເອົາຊິລິໂຄນອຸດອັດໄວ້. ໂອ້ ອັດຢູ່ເທິງພຸ້ນເນາະ. ເຮົາຂຶ້ນເອງກໍໄດ້ແລ້ວນີ້. ໂອ້ ບ່າວສວນເພິ່ນຊິຂຶ້ນເຮັດເອງເນາະ ເພາະວ່າເອົາຊິລິໂຄນ ເພາະມັນແດດໆພຸ້ນແຫຼະເນາະ ຊິລິໂຄນມັນຍັງຢູ່. ອັນນີ້ທາສີກ່ອນຍັງໜ້ອຍໜຶ່ງ. ໂອ້ ທາສີ ເພິ່ນທາສີເດີ ພໍ່ແມ່ພີ່ນ້ອງ. ຖືວ່າແໜ້ນໜາຖາວອນແລ້ວ ບາດນີ້ເພິ່ນໄດ້ເຮົາມາຢູ່ແລ້ວ. ມື້ນີ້ມາອັບເດດເດີພໍ່ແມ່ພີ່ນ້ອງ ໃຫ້ພໍ່ແມ່ພີ່ນ້ອງ FC ໄດ້ຮັບຊົມເບິ່ງເນາະ. ໃຫ້ເພິ່ນໄດ້ຂຶ້ນມາແລ້ວ ພໍ່ແມ່ພີ່ນ້ອງເອີຍ. ນີ້ກໍຄືເພິ່ນທາໃຫ້ມັນສວຍງາມເນາະ ບານປະຕູ. ນີ້ໆ ເອົາ ສຳເລັດແລ້ວໄດ໋. ສີຫຍັງນີ້ຈານ? ຫຶ? ສີຂາວບໍ່? ສີເຈົ້າທານີ້ ສີຂາວບໍ່? ສີຂາວແລ້ວນີ້. ສີຂາວບໍ່ ຫຼືສີເທົາ? ລະວັງລົ້ມເດີນີ້. ສີເທົາ ສີເທົາບໍ່ນີ້? ນັ້ນແຫຼະ ເບິ່ງຄືເຈ້ຍຂາວໆເນາະ. ຮະ? ເບິ່ງຄືເຈ້ຍຂາວໆ. ຂາວບໍ່? ຂາວ ຂາວ. ຢ່າແລ່ນເນາະ ຢ້ານມັນນັ້ນ ສີມຸກໆຈັກໜ້ອຍນະ. ສີຂາວເທົາໜ້ອຍໜຶ່ງ. ສີຂາວ ຂາວ ວ່າສີຂາວອີ່ຫຼີກໍມີຂາວເນາະ. ພໍດີ ສີເທົາ ສີໄຂ່ໆມຸກໆແດ່ ພໍ່ແມ່ພີ່ນ້ອງເນາະ. ມີຂາວແຫ້ງ. ນີ້ເດ້ ເທື່ອຝົນຕົກນີ້ກະ ເພິ່ນເຮົາມາຢູ່ນີ້ກະຖືວ່າຫຼົບຟ້າຫຼົບຝົນຫຼົບລົມໄດ້ເນາະ ຢູ່ໃນນີ້ ພໍ່ແມ່ພີ່ນ້ອງ. ນີ້ ຕົງນີ້ຖືວ່າສຳເລັດແລ້ວໄດ໋ ເຮືອນເພິ່ນນີ້. ນີ້ ນີ້ໆ ເພິ່ນກໍໄດ້ບ່ອນຢູ່ ມານອນສອງມື້. ໂອ້ ສອງມື້ແລ້ວ ມານອນຢູ່ເຮືອນໃໝ່ເນາະ. ໂດຍ ຝົນຕົກໜັກປຽກ. ແມ່ນແລ້ວ ເຮົາໄປເບິ່ງແລ້ວກີ້ໜຶ່ງນີ້ ໂອ້ຍ ມີເປັນຕາຢູ່ແລ້ວວ່າ ມັນພະເຮົາມາ ກວ່າມື້ກ່ອນນີ້. ໂອ້ ມີຄືແຕ່ ເດືອນ 8 ເດືອນ 8 ເດືອນ 10 ຕອນເຈົ້າລົງຢູ່ໃໝ່ໆຫັ້ນນະ ມັນຍັງຝົນຍັງມີແຮງເນາະ. ບໍ່ແຮງປານໃດ. ຕົກລົມ. ອໍ ຕອນນີ້ມັນແບບວ່າ ລົມເປົ່າ ລົມພັດເຂົ້າມາເປະໝົດບ່ອນຢູ່ບ່ອນເຊົາເພິ່ນ ພໍ່ແມ່ພີ່ນ້ອງເອີຍ. ນີ້ ເຄື່ອງຂອງເພິ່ນ ເພິ່ນກະ ອັນນີ້ຜ້າຫົ່ມຜ້າຫ້ອງນະ ມີໄດ້ເປະ ແຕ່ວ່າເຮົາມາໄດ້ຊີ້. ປຽກຜ້າຫົ່ມແລ້ວຈັ່ງມາພີ້. ປົບມາຢູ່ພີ້ເນາະ. ເສື້ອຜ້າເດັກນ້ອຍ. ວ່າມີແຕ່ ຄັນມັນມີແດດນີ້ກໍ ຫ້ວຍ ຍາກທີ່ຈະມັນແຫ້ງແລ້ວເນາະ. ແມ່ນ. ໄດ້ຕາກເສື້ອແຕ່ລົມນີ້ແຫຼະ. ອັນນີ້ຈະເປັນມຸ້ງເພິ່ນ ອັນນີ້ເປັນມຸ້ງເປັນເຄື່ອງເພິ່ນໄດ້ເອົາມາພີ້ແຫຼະ. ອໍ ອັນນີ້ກໍເຄື່ອງເພິ່ນຍັງເຫຼືອຢູ່ ເປັນປູນ ເປັນປູນເປັນເຫຼັກ ໄມ້ໂຊລາເນາະ. ອໍ ເພິ່ນເຫຼືອຈາກອັນນ່າ ເຫຼືອຈາກການແອ້ມກັນນີ້ແຫຼະ ເພິ່ນກໍຍັງຊິມີແຜນການເຮັດຕໍ່ບໍ່ຕົວນີ້? ໂອ້ ນີ້ ດຽວມີແຜນການເພິ່ນເລີຕໍ່ກະຈະມາຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ. ປ້າ ດີໃຈຫຼາຍເນາະ ບ່າວສວນເນາະ. ດີໃຈຫຼາຍ. ຈົນວ່າໄດ້ບ່ອນຢູ່ບ່ອນເຊົາໄດ້ ພໍ່ແມ່ພີ່ນ້ອງເອີຍ ຂອບບຸນຂອບຄຸນ ດີໃຈຫຼາຍ ທີ່ວ່າທາງຜູ້ຫຼັກຜູ້ໃຫຍ່ ຫຼືວ່າ ຜູ້ຫຼັກຜູ້ໃຫຍ່ ໄດ້ເຫັນບ່າວສວນເນາະ ແລ້ວກະໄດ້ຊ່ອຍເຫຼືອແບ່ງປັນນ້ຳຈິດນ້ຳໃຈໃຫ້ບ່າວສວນ ພໍ່ແມ່ພີ່ນ້ອງເອີຍ. ບ່າວບາງກໍດີໃຈນຳເພິ່ນເນາະ ຈົນວ່າ ໄດ້ມີບ່ອນຢູ່ບ່ອນເຊົາວ່າຊັ້ນເສເນາະ. ໂດຍ ມີບ່ອນຢູ່ບ່ອນເຊົາ. ເອີ ເອົາ ສູ້ຕໍ່ໄປ ບັດນີ້ກໍໄດ້. ບັດນີ້ຊິໄດ້ເຮັດເພີຕໍ່ ບັດນີ້ບ່າວສວນ ຫຼັງຈາກເຮືອນຊານບ້ານຊ່ອງແລ້ວເດ້ ບັດນີ້. ບັດນີ້ບໍ່? ເອີ ເວົ້າສູ່ຟັງແດ່. ຈັກຊິເຮັດອີ່ຫຍັງ ຊິກ່ຽວເຂົ້າແລ້ວ ອອກພັນສາລາວເຈົ້າ ກ່ຽວເຂົ້າກ່ຽວນ້ຳ ກ່ຽວເຂົ້າກ່ຽວນ້ຳ ຈຶ່ງວາງແຜນໃໝ່ເນາະ. ແຕ່ວ່າ ຢ້ານວ່າ ເພິ່ນກໍຊິໄດ້ວາງແຜນໃໝ່ອີກ ພໍ່ແມ່ພີ່ນ້ອງເອີຍ. ຮັບຈ້າງຮັບຫຍັງແລ້ວ. ອໍ ເພາະບ້ານເຮົາມັນບໍ່ມີແນວເຮັດເດ້ບັດນີ້ເນາະ. ບໍ່ມີແນວເຮັດ. ແມ່ນ ມີແນວເຮັດ. ນອກຈາກວ່າກ່ຽວເຂົ້າ ໂອ້ ພໍໄດ້ 5 ໄດ້ 10 ກໍຢ່າມັນ. ອັນນີ້ກໍຍາກເຮັດເດ້ ຝົນຕົກຫາກໍຍາກເຮັດ. ເອີ ແລ້ວເຮົາບໍ່ຢາກຢູ່ຫັ້ນນະ. ໄປ ແມ່ນເດ້ ການຝົນຕົກນີ້ນ້ຳອັ່ງບ່ອນນີ້ເນາະ ມັນເປັນຂີ້ຕົມ. ຖ້າແບບວ່າເພິ່ນອັນນັ້ນເກາະອ້ອຍນີ້ພໍດີງາມເລີຍເດ້ ພໍ່ແມ່ພີ່ນ້ອງ. ພໍໄດ້ເທນະ. ແມ່ນເລີຍ ອັນນີ້ຄືຝົນພະເຮົາມານີ້ກະເປະເລີຍເດ້ ຍັງບໍ່ທັນໄດ້ມີຂັ້ນໄດຂຶ້ນວ່າຊັ້ນເສເນາະ. ຂັ້ນໄດຂຶ້ນຍັງບໍ່ໄດ້. ຕົວນີ້ເນາະ ຍັງບໍ່ໄດ້ຂັ້ນໄດຂຶ້ນ. ຖືວ່າເພິ່ນນາຍຊ່າງແມ່ນເພິ່ນກໍອັນນັ້ນໝົດແລ້ວເນາະ. ເບິ່ງ ດຽວເຮົາເບິ່ງທາງຂ້າງນອກເດີບັດນີ້. ນີ້ ສຳເລັດ ສຳເລັດ ພໍ່ແມ່ພີ່ນ້ອງເອີຍ ສຳເລັດສົມບູນແລ້ວ. ເຮືອນບ່າວສວນງາມຫຼາຍ ສວຍງາມມາກເລີຍ. ນີ້ ພໍ່ແມ່ພີ່ນ້ອງ ໂອ້ຍ ລືມເຫັນພີ້ທາງໜ້າພີ້ເພິ່ນເທແລ້ວເດ້ນີ້. ເອີ ທາງໜ້າ ໂອ້ ເທ ແຕ່ວ່າຍັງເທບໍ່ທັນໝົດເນາະ. ບໍ່ທັນໝົດ. ຝົນຕົກ ຝົນຕົກກ່ອນ ມັນເທປູນບໍ່ໄດ້. ໂອ້ ນີ້ເດ້ ເອົາມາກວາດຂີ້ງົວມັນມາກີ້ນີ້ມາ. ເພາະວ່າຫີນຊາຍເພິ່ນກໍຍັງຢູ່ ພໍ່ແມ່ພີ່ນ້ອງເອີຍ. ນີ້ໜ້າບ້ານເພິ່ນນີ້ສວຍງາມ ພໍ່ແມ່ພີ່ນ້ອງ ສວຍງາມຫຼາຍເນາະ. ເອີ ເດີ ພໍ່ແມ່ພີ່ນ້ອງເດີ ຊິປະມານນີ້. ເອີ ສວຍງາມ ສວຍງາມເນາະ. ແຕ່ວ່າຍາມກາງຄືນມີຮ້ອນບໍ່ ບ່າວສວນ? ໂອ້ຍ ບໍ່ຮ້ອນລະ ຍາມກາງຄືນ. ໂອ້ ຍາມແດດເນາະ. ໂອ້ ເພາະວ່າຕອນນີ້ມັນຝົນຕົກ ມັນອັນນັ້ນຊຸ່ມຢູ່ເນາະ. ໂອ້ ຕອນນີ້ຄືຝົນ ຍາມແດດ ຢ້ານວ່າແບບຮ້ອນເອົາໄປເລີຍນະ ພໍ່ແມ່ພີ່ນ້ອງ ກໍເລີຍສອບຖາມກັນເນາະ. ເອີ ນີ້ເດ້ ຖືວ່າເຮືອນຊານບ້ານຊ່ອງເພິ່ນນີ້ແລ້ວເດ້ນີ້ ສົມບູນ ເສັດສົມບູນ. ຖ້າເພິ່ນເທໜ້ານີ້ກະຖືວ່າແຮ່ງງາມໄປອີກ ພໍ່ແມ່ພີ່ນ້ອງເຮົາແນມເຂົ້າມາກໍໄດ້. ກໍລືມເຫັນເມື່ອກີ້ໜຶ່ງນີ້ ກໍເລີຍຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນ. ຊິໄດ້ເທມື້ອື່ນນີ້ ຄືຝົນເຊົານີ້. ໂອ້ ຝົນເຊົາແລ້ວເພິ່ນຊິເທເລີຍເດ້ນີ້. ຊິເອົາແນວກັນ ຄືຫຼັກຕົວໃຫຍ່ບໍ່ເຊີນໃຫ້ກັນ. ໂອ້ ກັນເຈື່ອນ. ໂອ້ ກັນເຈື່ອນ ເນາະ ກັນມານີ້ເນາະ. 10 ເຊັນບໍ່? ກັນເຈື່ອນ ເທມາຮອດນີ້ເລີຍ. ໂອ້ ເຮົາຊິຖົມອີກໜ້ອຍໜຶ່ງ. ຖົມອີກ ເພິ່ນຊິຄັ້ນຂຶ້ນແລ້ວກໍເທ ພໍ່ແມ່ພີ່ນ້ອງເອີຍເນາະ. ເອົ້າ ຄລິບໜ້າ ວິດີໂອໜ້າມາພໍ້ກັນເມີ ພໍ່ແມ່ພີ່ນ້ອງ. ຄລິບນີ້ກໍຖືວ່າເຮົາໄດ້ມາສອບຖາມບ່າວສວນເນາະ ຫຼັງຈາກທີ່ຢູ່ເຮືອນຫຼັງເກົ່າ ເພິ່ນວ່າຝົນຕົກຟ້າລົງຫຼາຍແລ້ວຢູ່ບໍ່ໄດ້ ກໍເລີຍເຮົາມາຢູ່ເຮືອນຫຼັງໃໝ່ແລ້ວ ປັດຈຸບັນນີ້. ເອົ້າ ນີ້ກະ ເຮີບ່າວສວນເວົ້າເພິ່ນເລີຍແດ່ຈັກໜ້ອຍເນາະ ບາດນີ້. ຂອບອົກຂອບໃຈຜູ້ຫຼັກຜູ້ໃຫຍ່ ໂດຍ ທີ່ແນະນຳມາເອົາ ໂດຍ ເພາະທີ່ແນະນຳເອົາຄວາມດີມາໃຫ້. ໂດຍ ເອົາຄັນຫາກັບບ່າວນົງ ໂດຍ ມາບອກເຮົາ. ອໍ ບ່າວນົງມາບອກເຮົາ ແລ້ວກະຂອບຄຸນຫຼາຍໆ ບ່າວແສນກັບແມ່ເພັດ ຜູ້ຫຼັກຜູ້ໃຫຍ່ຢູ່ຕ່າງປະເທດເດີແມ່ເດີ. ບໍ່ມີບ່ອນຢູ່ບ່ອນເຊົາ ກໍໄດ້ຢູ່ໄດ້ເຊົາ ໂດຍ ນຳເພິ່ນກັບຜູ້ຫຼັກຜູ້ໃຫຍ່ ບ່າວສາລີ ຢູ່ດີມີແຮງ ບ່າວບາງ ໂດຍ ແລ້ວກະຄຳອວຍພອນອວຍໄຊ ກະມື້ສັນວັນດີ ກະມື້ພຸດແລະອອກພັນສາ. ໂອ້ ອັນນີ້ກະທາສີ. ໂດຍ ທາສີ ເກັບສີ ເກັບສີ ປະຕູເນາະ. ເພິ່ນບອກເອົາຄັນຫາມາ ກໍມາບູຊາກ່ອນວ່າຊັ້ນເນາະ. ໂອ້ ໂດຍ ໂດຍ ເອົາບູຊາ ບູຊາເຮົາກໍບໍ່ເຄີຍເດ້. ໂດຍ ບູຊາກໍຂຶ້ນໄປນອນກ່ອນກໍໄດ້. ໂດຍ ບໍ່ມີບ່ອນຢູ່ບ່ອນເຊົາ. ໂດຍ ເຮົາກໍເຮັດຕາມເພິ່ນນັ້ນແຫຼະ. ໂດຍ ເອົາ ເພິ່ນກໍແນະນຳມາໃຫ້ເຮົາຢູ່ດີມີແຮງເນາະ. ຢູ່ດີມີແຮງ. ໂດຍ ໂດຍ ແມ່ນແຫຼະ ພໍ່ແມ່ພີ່ນ້ອງ. ເປັນຈັ່ງໃດຊິວ່າແຫຼະ ຝົນກໍຍັງຕົກນີ້ເນາະ. ໂດຍ ເດີ ພໍ່ແມ່ພີ່ນ້ອງ ຊິປະມານນີ້ເນາະ. ຄຳ ໂດຍ ບ່າວສວນກະເພິ່ນໄດ້ຂອບມົກຂອບໃຈທາງຜູ້ຫຼັກຜູ້ໃຫຍ່ ແລະກະຢູທູບ ທີ່ໄດ້ມາຖ່າຍທອດວິຖີຊີວິດຂອງເພິ່ນເນາະ ໃຫ້ຜູ້ຫຼັກຜູ້ໃຫຍ່ໄດ້ເຫັນ ແລ້ວກະປັດຈຸບັນນີ້ເພິ່ນກະໄດ້ຂຶ້ນມາຢູ່ເຮືອນໃໝ່ເນາະ. ພຸ້ນແຫຼະ ມື້ທີ່ອອກພັນສາຈົບງາມເພິ່ນເລີຍ ເພິ່ນຫາມື້ຫາຍາມແລ້ວເພິ່ນຈັ່ງຊິເຮົາມາອີກເນາະ. ເພິ່ນຈັ່ງຊິເບາະມື້ເບາະຍາມຄັກແນ່ ພໍ່ແມ່ພີ່ນ້ອງເອີຍ. ບ່າວບັງກໍໄດ້ມາຖ່າຍທອດວິຖີຊີວິດໃຫ້ເຫັນຊ່ຳນີ້ ພໍ່ແມ່ພີ່ນ້ອງ. ວິດີໂອໜ້າ ຄລິບໜ້າ ພໍ້ກັນໃໝ່. ຄລິບນີ້ຂອບບຸນຂອບຄຸນທີ່ຮັບຊົມ ແລະ ຕິດຕາມ ແລະ ໃຫ້ກຳລັງໃຈດ້ວຍການຄອມເມັນ ທຸກຄອມເມັນ ພໍ່ແມ່ພີ່ນ້ອງເນາະ. ຄອມເມັນມາໄດ້ ຢາກແນະນຳໃຫ້ບ່າວສວນເຮັດເພິ່ນເລີຍ ເຮັດເພິ່ນເລີຍ ກະແນະນຳມາໄດ້. ດຽວມື້ໜ້າເຮົາຈັ່ງຊິມາບອກບ່າວສວນ ພໍ່ແມ່ພີ່ນ້ອງເອີຍ. ຄລິບໜ້າພໍ້ກັນໃໝ່. ຄລິບນີ້ຂໍກ່າວຄຳວ່າສະບາຍດີ. ມັນຝົນຕົກເນາະ ຂຶ້ນຍາກເດ້.